ໄດ້ໂທລະສັບໃຊ້ດີຢູ່ບໍ່? ໂດຍ ອາ ກິບໍ່ ແບັດທົນຢູ່ບໍ່? ທົນຢູ່ໃດ໋. FC ແຊັດມາຫາເພິ່ນຫຼາຍອີ່ຫຼີ. ໂອ້ ບາງຄົນກໍວ່າ ຫຍັງ ໜ້າຮັກຈັງ ຢາກໄດ້ເປັນທີ່ຮັກຈັງ. ວ້າວ ເສັດ ເສັດນະເວີຍ ບັດນີ້ ເລືອກໃຜເດ້ບັດນີ້ ເລືອກໃຜໃຈກໍເຈັບເດ້ບັດນີ້. ກໍອອກມາວຽກມາງານຄືເກົ່າມື້ນີ້ເນາະ ແມ່ນຂອງຢູ່ເຮືອນຢູ່ຊານພຸ້ນແຫຼະພີ່ນ້ອງເອີຍ ກຳລັງ ເມື່ອວານນີ້ບໍ່ໄດ້ມາມື້ນີ້ເນາະ. ໂອ້ ຫ້ອງນ້ຳກໍຈະແລ້ວແລ້ວເນາະ ໄວດີລໍ. ເຈົ້າ ໂອ້ ຫ້ອງນ້ຳເພິ່ນກໍຈະແລ້ວແລ້ວພີ່ນ້ອງເອີຍ. ໂອ້ ຄັກອີ່ຫຼີ ອັນນີ້ເທພື້ນຮຽບຮ້ອຍ ເປີຍ ເທພື້ນໂບກ ລ້ຽງຫົວອາຫານຢູ່ແລ້ວ ເລີກຕື້ນກໍມີຄ່າສ່ຳເກົ່າຫັ້ນນະ. ນ້ອງໂອຍກໍໄດ້ອອກກຳລັງກາຍອີກແລ້ວຊັ້ນນີ້ເນາະ ມີເນາະ. ນ້ອງໂອຍຍູ້ດິນເຂົ້າຕາລາງເຮືອນພີ່ນ້ອງເອີຍ ບໍ່ແມ່ນຕາລາງເນາະ ຕາລາງພຸ້ນ ຕາລາງ ອັນນີ້ເປັນກໍ່ເຊຍ ຍູ້ດິນເຂົ້າເຊຍ ກໍ່ເຊຍ. ເອົາ ພີ່ນ້ອງເອີຍເນາະ ໂທ້ ພີ່ນ້ອງເອີຍ ບັນຍາກາດຍາມແລງໆເດີ ພີ່ນ້ອງເດີ ຢູ່ບ້ານເຮືອນນ້ອງແຕເນາະ ກາບທັກທາຍສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ. ພົບພໍ້ກັນຄືເກົ່າເນາະ ຫຼັງຈາກທີ່ມ້ຽນເຄື່ອງມ້ຽນຂອງຢູ່ເຮືອນຢູ່ຊານພີ່ນ້ອງເອີຍ ກະອອກມາວຽກມາງານຄືເກົ່າມື້ນີ້ເນາະ ມ້ຽນຂອງຢູ່ເຮືອນຢູ່ຊານພຸ້ນແຫຼະພີ່ນ້ອງເອີຍ ກຳລັງ ເມື່ອວານນີ້ບໍ່ໄດ້ມາມື້ນີ້ເນາະ. ໂອ້ ຫ້ອງນ້ຳກໍຈະແລ້ວແລ້ວເນາະ ໄວດີລໍ. ເຈົ້າ ໂອ້ ຫ້ອງນ້ຳເພິ່ນກໍຈະແລ້ວແລ້ວພີ່ນ້ອງເອີຍ. ໂອ້ ຄັກອີ່ຫຼີ ອັນນີ້ເທພື້ນຮຽບຮ້ອຍ ເປີຍ ເທພື້ນໂບກ ໄວຂະໜາດເລີຍເນາະ. ຢູ່ໄປເລີຍ ຢູ່ໄດ້ກະຕ້ອງອັນເລີຍ ບໍ່ແລ້ວໃສ່ອີກ ຍ່າງໃຫ້ມັນເສຍເວລາອີ່ຫຼີນີ້. ໃສເພິ່ນຕັ້ງອັນນັ້ນຢູ່ໃສ? ຍັງບໍ່ໄດ້ເຈາະບໍ່? ຍັງ ບໍ່ແຊນ ແປກ ແລ້ວແປກ ແລ້ວຍັງວ່າເອົາຊ່ອງຫາຢູ່ຫັ້ນແຫຼະ ເພິ່ນເຮັດວິທີໃດນີ້ລະ. ບໍ່ ເພິ່ນຕັ້ງ ເພິ່ນຊິຕັ້ງບໍ່ຖ້ວມຊີ້ເດ້ ແບບນ້ຳອາດນີ້ ມັນກໍໄດ້ສັບຄືເກົ່າແລ້ວບາດນີ້ ກໍໄດ້ສັບໃໝ່ແລ້ວ. ອໍ ຮະ ອໍ ຄືບໍ່ແຍກໄວ້ເນາະ. ບໍ່ ຂ້ອຍບອກເພິ່ນວ່າຄືບໍ່ເອົາໄມ້ປອດລົງ ຫຼືວ່າຕົ້ນກ້ວຍນະ. ເພິ່ນມີວິທີຂອງເພິ່ນບໍ່? ເພິ່ນຊິສະກັດອອກຫັ້ນນະ ບໍ່ແຊນ. ວ້າ ເວົ້າໄດ້ກັນເນາະ ກໍເລີຍວ່າ ເຮົາບໍ່ແມ່ນຊ່າງ ເຮົາບໍ່ຢາກເວົ້າຫັ້ນນະ FC ເພິ່ນຊິວ່າອີກຫັ້ນນະ. ເວົ້າແລ້ວກໍເພິ່ນມີວິທີຂອງເພິ່ນເນາະ. ແມ່ນ ຫາກປູນມັນກໍຜ່ານໄປຄືນດຽວກໍບໍ່ແຂງເດ້. ແຂງແລ້ວ ບໍ່ ມັນຜ່ານຄືນດຽວມັນກໍບໍ່ແຂງແຮງເທື່ອນະ. ສະບາຍດີເດີເນາະ ທາງບໍ່ແອນ ແຂງຢູ່ຫາກມັນບໍ່ແຂງແບບວ່າ ແບບຄັກ ແຂງປານ ແບບຄືເຮົາແບບຜ່ານໄປຫຼາຍມື້ວ່າຊັ້ນຊະ. ຕົວນີ້ເນາະ ຄັນມັນຄືນດຽວຍັງຊ່ຳນີ້ນະ ຖືວ່າຍັງຊຸ່ມຍັງໄດ້ຢູ່. ມື້ອື່ນໜ້າຈະເສັດສິ້ນຢູ່ ໄວອີ່ຫຼີເນາະ. ເຈົ້າບໍ່ຊິເປັນຄົນເປີດງານ? ຢູ່ຈັກເປັນໃຜແລ້ວ ຈະໄດ້ເປີດກ່ອນເນາະນີ້. ໄດ້ເປີດງານເນາະ. ເຈົ້າພາກັນເຮັດຫຍັງອັນນີ້? ຂົນດິນເຂົ້າບໍ່? ໄກ່. ໂອ້ ແມ່ເພິ່ນຢາກໃຫ້ລ້ຽງປາຫັ້ນນະ ກັບແຖມເອົາດິນເລີຍ ມັນບໍ່ມີຄົນສົ່ງດິນໃຫ້. ໂອ້ ຊິເອົາ ຊິຂຸດບໍ່ບໍ່ບາດນີ້? ແມ່ນ ຂຸດບໍ່ເລີຍ. ຫາເອງເພິ່ນວ່າ. ເຈົ້າ ສະບາຍດີ ວ່າຊັ້ນ. ສະບາຍດີນ້ອງໂອຍ ເປັນຈັ່ງໃດເດ້ເນາະ ບໍ່ໄດ້ມາສອງມື້ບໍ່ ຄືມື້ໜຶ່ງ ພີ່ນ້ອງຄືເກົ່າບໍ່? ໂດຍ ສະບາຍດີຕັ້ງແຕ່ເນາະ ນ້ອງບອຍ ພີ່ນ້ອງເອີຍ. ໂອ້ຍ ພາກັນອອກກຳລັງກາຍຕອນແລງເນາະ ນີ້ເນາະ ຈັ່ງບໍ່ແດດເດ້ ຈັ່ງບໍ່ຮ້ອນເນາະ. ຄັກແລ້ວ ຄັກແລ້ວ ຊ່ວງເວລານີ້ແຫຼະມັນຈັ່ງບໍ່ຮ້ອນເນາະ. ອັນນີ້ແບບໃດ ຄືວ່າ ຄືຕີແບບໄວ້ຂ້າງໃນແທ້ອັນນີ້? ເພິ່ນຊິເອົາ 4 ແມັດຄູນ 1 ແມັດຫັ້ນນະ. ທາງຍາວນີ້ 4 ທາງກວ້າງນະ ຊິເຮັດເປັນໜອງເລີຍ. ແມ່ນ ທາງເລິກນະປະມານ ຄົນເລິກປານໃດນີ້? 80 ເຊັນ. 80 ເຊັນ. ແມ່ນ ບໍ່ເລິກປານໃດເນາະ. ຄັກໆໆ ເພາະວ່າເລິກມັນກະ ເຮົາລ້ຽງຫົວອາຫານຢູ່ແລ້ວ ເລິກຕື້ນກະມີຄ່າສ່ຳເກົ່າຫັ້ນນະ. ນ້ອງໂອຍກໍໄດ້ອອກກຳລັງກາຍອີກແລ້ວຊັ້ນນີ້ເນາະ. ໂທ້ ພີ່ນ້ອງເອີຍ. ແຕ່ພາຕັ້ງກ້ອງມາໃຫ້. ຂາຕັ້ງກ້ອງບໍ່? ນ້ອງໂອຍ ເປັນຈັ່ງໃດ? ມື້ວານນີ້ບໍ່? ແກງໜໍ່ໄມ້ນະ. ແມ່ນ. ແຊບຢູ່ບໍ່? ກິນເຜື່ອຢູ່. ກິນເຜື່ອຢູ່ບໍ່? ບ່າວສາລີໄດ້ກິນເຜື່ອ. ກິນເຜື່ອຢູ່ແມ່ນບໍ່? ໃຄຢູ່ຊະ ບ່າວສາລີກິນເຜື່ອຢູ່. ດຽວເມືອຊິແວະເອົານຳລາວກ່ອນ. ອີ່ມບໍ່? ອີ່ມບໍ່? ຮະ? ອີ່ມບໍ່? ອີ່ມຢູ່ແລ້ວນະ. ອີ່ມຢູ່ເນາະ. ບ່າວສາລີກິນ ອີ່ມຫຍັງນະ? ຮະ? ອີ່ມຫຍັງ? ອີ່ມ ຈັກອີ່ມແບບໃດເນາະ ອີ່ມທ້ອງແລ້ວ. ຫຼາຍໆຢູ່ບໍ່ໜໍ່ໄມ້ນະ? ຖືວ່າມັນກໍບໍ່ເລິກ 80 ເຊັນເນາະ. ຊິເຕັມໝໍ້ແລ້ວແຕ່ເນາະ. ເຕັມໝໍ້ນ້ອຍ. ຫຼາຍຄົນບໍ່ ໃຜແກງ? ຕັ້ງແຕ່ບໍ່? ໂອ້ ຍັງບໍ່ຮູ້ຈັກດອກວ່າແຊບຫຼືບໍ່ແຊບ ເພາະວ່າ ບໍ່ແຊບໄດ້ວັນເລີຍ. ຮະ? ແຊບ. ຍັງບໍ່ເຊື່ອນະ ຍັງບໍ່ໄດ້ກິນນີ້. ຕ້ອງມື້ໃໝ່ ຕ້ອງມີອີກເດີ ຕ້ອງມີອີກເດີ. ຍັງບໍ່ເຊື່ອດອກວ່າແຊບ ຍັງບໍ່ໄດ້ກິນເດ້. ຄັນຈະກິນເມນູໜໍ່ໄມ້ກໍເຮົາກໍຊື້ໜໍ່ໄມ້ເນາະ. ຮະ? ບໍ່ຊື້ແລ້ວ ບໍ່ໃຫ້ຊື້ແລ້ວ. ຕ້ອງໄປຫາ ຕ້ອງໄປຫາເນາະ. ໂອ້ ຄັນມັນລຳບາກມັນແຊບເນາະ. ແລ້ວໂອ້ຍ ໄປຄົ້ນຫາ. ບ່ອນນີ້ຄືອ່ອນເນາະ. ຄືວ່າອະໄລ ແມງຂະໜູນພ້ອມບໍ່? ແມງຂະໜູນພ້ອມໄດ໋. ໃສ່ແຕ່ກະດູກ. ຂົ້ວຕ່າງຫາກບໍ່? ແກງໃຫ້ແມງກຸຈີມັນຈັ່ງແຊບ. ແກງໜໍ່ໄມ້ ບໍ່ ແກງໃຫ້ແມງກຸຈີມັນແຊບ. ຫາຍາກໄດ໋ແມງກຸຈີຊຸມື້ນີ້. ດຽວຕອນແລງຊິໄປເຍືອງ. ເອົາໂຕທີ່ໃຫຍ່ແດ່ ໂຕປານກາງຫັ້ນນະ. ໂຕນ້ອຍໆມັນແຍະ ໂຕນ້ອຍໆ. ເອົາແລ້ວ ເອົາແລ້ວ ຢາກເອົາມາເກືອປຸຍເລີຍໄດ໋ນີ້ ໃຫ້ມັນຊ່ຳພີ້ເລີຍແກ. ພີ່ນ້ອງເອີຍເນາະ ກໍບໍ່ຮ້ອນປານໃດຊ່ວງແລງໆເນາະ. ແລງແລ້ວແຫຼະ ຍາວແລ້ວ. ເກີດແລ້ວເນາະ. ບໍ່ແຊນຢາກຢູ່ບໍ່? ຫື? ປູກເປັນຢູ່ນ້ອງແຕ່ກັບ ບໍ່ ເພິ່ນເມື່ອຍ ຢຽບຫົວຈິງໄທເຮົານີ້ນະ. ໝຸນໄປແລ້ວ. ແຕ່ເສຍທີແຕ່ ຢາກຢູ່ຢູ່ ຫາກ ດຽວໃຫ້ເບິ່ງ. ໜຸ່ມໂອຍບໍ່ໃຫ້ຢູ່ເນາະ. ໜຸ່ມໂອຍແພງ. ອໍ ເພິ່ນເມື່ອຍເດ້. ປໍມ້ຽນເຮືອນ ຈົນຍ່າງຈົນບໍ່ອອກ ຈົນບໍ່ອອກຮອຍເນາະ ຈົນບໍ່ອອກຮອຍ. ອັນນີ້ໃຄໄດ້ຂີ່ລົດມາ. ຂີ້ຝຸ່ນຫຼາຍເຫຼືອເກີນ ມັນສະສົມຫຼາຍປີໂພດ ບໍ່ໄດ້ຂຶ້ນໄປ. ແມ່ນບໍ່ ຈະບອກຮອຍ ບໍ່ແມ່ນແບບຈົ່ມແຕ່ຮອຍໄປຈັກ. ເອົາ ມັນຖິ້ມຮອຍໄວ້ຫຼາຍແລ້ວ ຂີ້ຝຸ່ນເລີຍ ມັນເລີຍເມື່ອຍ. ຈັ່ງນັ້ນກໍໄດ້ກິນຜັກເນາະ. ອ້າວ ອອກບໍ່ໄດ້ບໍ່ນ້ອງນະ? ໄດ້ຜັກຊີອັນນັ້ນບໍ່? ນີ້ແຫຼະເນາະ ຄົນນ້ອຍຄົນໜຸ່ມນີ້ ປູກຫຍັງກໍເກີດໄວ ໃຫຍ່ໄວເນາະ ງາມໄວ. ເອົາໜາວແນ່ ຜັກຫຍ້າເຕັມເລີຍນະ ຕ້ອງລະວັງເດີ ໝວຍໄກ່ມາຊະ ລະວັງ. ຈັກໜ້ອຍກຳລັງແຍງໂລດ ໝຸ່ນປຸ້ຍໆເດີ ວ້າຍ ອ່ອນເບິດເລີຍແຫຼະ. ອັນນີ້ນະຄືແຜນທາງຜູ້ໃຫຍ່ເພິ່ນໃຫ້ເຮັດແບບນີ້ບໍ່ ບ່າວແອນ? ໂດຍ ແມ່ນ. ໂອ້ ວ່າເຮັດແບບນີ້ໄປນຳ ກໍຕັ້ງເອົາດິນໄປນຳຫັ້ນນະ. ເອົາດິນໄປໃສ່ເຂົ້າອາຫານໄປນຳ ແລ້ວມື້ໃດຈະຊິເອົາດິນຕົວນີ້ໃສ່ແລ້ວ ຈັ່ງຊິຂັນບໍ່ບັດນີ້ ຈັ່ງຊິເຮັດຫ້ອງບໍ່? ແມ່ນ ແລ້ວກໍຊິເທພື້ນເລີຍບັດນີ້ນະ. ຊິເທພື້ນກ່ອນບໍ່? ແມ່ນໆ ເທພື້ນ ແລ້ວກໍຂັນຫ້ອງກຳລັງຫັ້ນນະ ບ່າວແຊນ. ເຮົາປັບພື້ນໃຫ້ມັນໄດ້ກ່ອນ. ແມ່ນ ດຽວໃຫ້ຊ່າງເພິ່ນປັບພື້ນເລີຍ. ໃຫ້ຊ່າງນີ້ເລີຍບໍ່? ບໍ່ ໃຫ້ຊ່າງໂຕນັ້ນ ຊ່າງ ຊ່າງໂຕນັ້ນນະ. ດຽວ ຫຼືວ່ານ້ອງໂອຍຢາກປັບກໍໄດ້ຫັ້ນນະ. ປັບພື້ນກໍດຽວປ້າໃຫ້ຊ່າງປັບກໍໄດ້ຫັ້ນນະ. ເຮົາກໍ ແມ່ນ ເຕາະໆເລັກໆນ້ອຍໆກໍໄດ້ ໂອເຄແຫຼະ. ເພິ່ນຢາກເຮັດໃຫ້ພໍພຽງ ແບບວ່າລ້ຽງປາກິນເອງ. ໂອ້ ແບບລ້ຽງປາເນາະ. ແມ່ນ ລ້ຽງປາ ມັນກໍຊິບໍ່ເປືອງຊ່ຳລ້ຽງໄກ່ເນາະ. ລ້ຽງປາ ລ້ຽງປູລ້ຽງປາໄປນຳ. ຄືປານີ້ເຮົາລືມເກືອຫົວອາຫານນີ້ບໍ່ຕາຍເດ້. ແມ່ນ. ຄັນໄກ່ນີ້ລືມປ່ອຍອອກແຕ່ຄອກນີ້ແມ່ນ ນ້ອງແຕເຄີຍປູກ ເຄີຍລ້ຽງຫຍັງວະຕອນນະ? ລ້ຽງໃຫຍ່ ລ້ຽງປາ ປາດຸກບໍ່? ອ່າງໃຫຍ່ຢູ່ບໍ່? ຖາມບ່າວແຊນເດ້ເນາະ ບ່າວແຊນ ຄືວ່າລ້ຽງ ຄື ເຫັນ ເຈົ້າບໍ່ເກືອບໍ່ຈັກ ເກືອຫາກແບບມັນຕື້ນນະ. ຂ້ອຍຫາກໍໄດ້ຖ່າຍນ້ອງແຕປີນີ້ແຫຼະນີ້. ກຳລັງໄດ້ 100 ກວ່າຄລິບເພິ່ນວ່າ. ຍັງບໍ່ຮອດດອກ. ໄດ້ ກະວ່າໄດ້ບໍ່ 30 ໄປ ກວ່າ 30 100 ບໍ່ຮອດ ປະມານ 60 ໄປ ປະມານນີ້ເນາະ ປະມານ 60 ນີ້ແຫຼະ ປະມານນີ້ແຫຼະ. ໂອ້ຍ ເຮົາທວງນີ້ຖືກໂລດ ໃສ່ກ້ອນໃໝ່ເລີຍນີ້. ຮອດບໍ່ 60 ເຈົ້າຫາກະມາ ຍັງບໍ່ຮອດ 60 ເລີຍ. ອ້າວ ມື້ໜຶ່ງເຈົ້າຖ່າຍຈັກຄລິບ? ອ້າວ ບາງມື້ກໍຫ້າ ສອງມື້ກະສີ່ ສອງມື້ກະສີ່ ຈັກທິດແລ້ວບັດນີ້ນ້ອງມາ ບັດນີ້ຊິຮອດສາມທິດເດ້. ປະມານບໍ່ຮອດ 60. ບໍ່ ເຮົາໄລ່ເອົາຊິ ສີ່ຄູນຫ້າ ແລ້ວກໍສີ່ຄູນຫ້າ ສີ່ຄູນຫ້າໄປເລື້ອຍໆ. ເອົ້າ ຄືຢູ່ໃນຄລິບນັ້ນເດ້ ອາຈານສອນລູກສິດເນາະ. ອາຈານ ແຕ່ວ່າ ສີ່ບວກສີ່ ເຫັນວ່າ ສີ່ບວກສີ່ ເປັນເທົ່າໃດວະຕິ? ລົບສອງຫານສາມ ເອົ້າ ຄືວ່າເວລາຄ່ອຍຄ່ຳລົງແລງກ່ອນ ເມືອປະບໍ່ແຊນ ລົບສອງກໍຍັງຫານສາມຢູ່. ຮະ? ດຽວເມືອປະເຈົ້າໄດ້ບາດ. ເອົາເລີຍ ເມືອປະຂ້ອຍເລີຍ ແມ່ນ ວ່າແລ້ວ. ບໍ່ແຊນຊິໃຫ້ແລ້ວບາດ. ພໍດີວ່າມີລາງວັນໃຫ້ຄົນດຸ. ອໍ ຂ້ອຍກໍດຸຄືກັນໄດ໋. ມອບໃຫ້ແມ່ປຸ້ງພຸ້ນນະ. ມາພີ້ ມາພີ້ຊະ. ຮະ? ຍັງໄດ້ຈະວ່າແມ່ປຸ້ງພຸ້ນນະ. ນ້ອງແຕ່ ຮູ້ຂ່າວບໍ່? ຕົກຂ່າວແລ້ວຂ້ອຍບາດ. ຕົກຂ່າວແລ້ວຊະນີ້ເນຍ. ຮະ? ແມ່ນອີ່ຫຼີບໍ່ນີ້? ຈະມີນ້ອງເພິ່ນວ່າ. ມີນ້ອງແລ້ວບໍ່ນີ້ນະ? ອັນນີ້ນະ ແຕ່ວ່າທີແລກໆວ່າຊິໃຫ້ທັງນ້ອງໂອຍກັບນ້ອງບອຍເພິ່ນໄປຊື້ນ້ຳກິນໃນ ເພິ່ນເຮັດງານເນາະ. ເພິ່ນວ່າເພິ່ນຊິເອົາໄປຊື້ຂອງກິນເພິ່ນວ່ານະ ຊື້ປາປີ້ງຊະເພິ່ນວ່າ. ຊື້ປາມາປີ້ງ. ເຈົ້າຊິເອົາໄປຊື້ປາກໍແລ້ວແຕ່ ຫຼືຊື້ນ້ຳກໍແລ້ວແຕ່ຫັ້ນນະ. ເອົາ ໃຫ້ເດີ ນີ້ເດີ ເປັນຫຼັກຖານເທົ່າກັນເດີນ້ອງບອຍ. ໄດ້ບໍ່? ກໍມີແຕ່ວ່າໃຫ້ເພິ່ນໄປຊື້ຂອງຢູ່ຂອງກິນມາກິນແລງຫັ້ນແຫຼະພີ່ນ້ອງ ເພາະມັນກະຄ່ອຍຄ່ຳແລ້ວ ບໍ່ແມ່ນກໍຊິເມືອປະບ່າວແຊນແລ້ວໄດ໋ບັດນີ້ນະ. ໂດຍ ກັບກ່ອນເດີນ້ອງແຕ່ເດີ ເບິດທຸກຄົນໄດ້ບັດນີ້ເດີ. ສະບາຍດີເດີ. ກັບກ່ອນພີ່ນ້ອງບັດນີ້. ບ່າວແຊນນີ້ພຸ້ນແຫຼະ ບ່າວແຊນ 11 12 ໂມງພຸ້ນແຫຼະ. ຄຸມງານຕໍ່ບັດນີ້ ພຸ້ນແຫຼະ ໄດ້ໂຄມພຸ້ນແຫຼະ ເອົາໄຟໂຊລາກໍໄດ້ມາສ່ອງໃຫ້ນີ້. ໄຟໂຊລາສອງດອກເນາະ ໄດ້ບັນຍາກາດໄດ້ ເຮົາຖ່າຍຄືນໄດ້ FC ເພິ່ນມັກໄດ້ບັນຍາກາດ. ໜຶ່ງມາມັນກະບໍ່ຫຼາຍຄົນນະພີ່ນ້ອງ ມັນແບບງຽບ ມັນກະຟັງຄລິບມັນກະຄັກນະ. ສຽງມັນກະບໍ່ມີຫຍັງລົບກວນ. ບໍ່ຍຽວໆ ຍຽວໆບໍ່? ໄດ້ຍິນດີແດງ. ລາວມັກກາງຄືນຢູ່ແລ້ວນະ. ມັກກາງຄືນ. ກິໂລເນາະ. ຮະ? ໂອ້ ລາວວ່າບໍ່ມາ ລາວວ່າພັກຜ່ອນກ່ອນ ລາວວ່າ. ບໍ່ໄດ້ມື້ໜ້າ ບໍ່ໄດ້ຊວນມາ. ບໍ່ແມ່ນລາວວ່າບໍ່ມີຄົນຫຍອກມາປະຈັກ. ຂ້ອຍຄິດວ່າລາວອັນມານຳບໍ່ຈິດໄດ້ມື້ນີ້ແຫຼະ. ບັດລາວມາ ບັດລາວມາບໍ່ໄດ້ ຜູ້ໃດກໍຫຍອກວ່າປະລາວໄວ້ນັ້ນເດີວ່າ. ລາວຍ່າງເມືອ. ເອົາຄຽດບໍ່? ໂອ້ຍ ບ່າວສາລີເບິ່ງຄລິບນີ້ກໍຢ່າໄປຄຽດເນາະ. ເວົ້າຫຍອກຊື່ກັນຕິ. ເວົ້າຫຍອກຊື່. ຫົວບໍ່ໄດ້ກໍຄຽດໄວ້ແທ້ເນາະ ເວົ້າຊື່ໆນີ້ເນາະ. ບາງເທື່ອລາວກໍມານຳ ມື້ອື່ນລາວກໍມານຳກໍມີເນາະ. ນ້ອງໂອຍ ຍູ້ດິນເຂົ້າຕາລ່າງເຮືອນ ພີ່ນ້ອງເອີຍ. ບໍ່ແມ່ນຕາລ່າງເນາະ ຕາລ່າງພຸ້ນ ຕາລ່າງ ອັນນີ້ເປັນກໍ່ເຊຍ ຍູ້ດິນເຂົ້າເຊຍ ກໍ່ເຊຍ ພີ່ນ້ອງເອີຍ. ບໍ່ໄດ້ຫຼາຍໂລແລ້ວບໍ່ນ້ອງນີ້? ພາກັນຂົນແຕ່ເຫິງບໍ່ໄດ້ນີ້. ອັນນີ້ຂົນຕົວດິນມາເຫຼືອເຮົາຖົມ. ນີ້ບໍ່? ແມ່ນ. ອໍ ເພິ່ນເອົາຕົວນີ້ໃສ່. ໂອ້ ຫຼາຍເຕີບເດ້ ເພື່ອຊິພຽງນີ້ກັນເນາະ ເພື່ອຊິເຂົ້າພຽງກັນ. ຖືວ່າຢາກເບິດດິນ ຄືວ່າແລ້ວມັນມີດິນ ເຮົາເອົາດິນຢູ່ນີ້ຢູ່ເດ້. ຖາມຊື້ນຳເຂົາ ເຂົາວ່າມີແຕ່ລົດ ຫາດິນເອງ. ຊ່ວງນີ້ນະ ລົດຈົກດິນກໍບໍ່ຄືຊິບໍ່ໄດ້ແລ້ວແຫຼະ ເພາະວ່າມັນຊ່ວງໜ້າຝົນ ເຂົາເຈົ້າກໍເຊົາຈົກແລ້ວ. ຊ່ວງກໍເຊົາຈົກເຊົາຫຍັງແລ້ວ. ເດ້ ລົດຈົກຂ້ອຍຍັງບໍ່ ບໍ່ເຊົາເດ້. ບໍ່ເຊົາບໍ່? ເດ້ ໃຊ່ໆ ເຫັນຢູ່ບໍ່? ລົດຈົກນ້ອງໂອຍຍັງບໍ່ທັນເຊົາງ່າຍເດ້ເນາະ. ແພງໄດ້ນີ້ ຄັນລະ 50. ບໍລິສັດຍັງບໍ່ທັນປິດເດີນ້ອງໂອຍ ບໍລິສັດຍັງຮັບຈົກຢູ່. ຈົກຕະຫຼອດ. ຮັບຈົກຕະຫຼອດ. ແມ່ນ. ເປັນໃດ ໂທລະສັບໃຊ້ດີຢູ່ບໍ່? ໂດຍ. ຮັກຢູ່ບໍ່? ແບັດທົນຢູ່ບໍ່? ທົນຢູ່ໃດ໋. FC ແຊັດມາຫາເພິ່ນຫຼາຍອີ່ຫຼີ. ໂອ້. ບາງຄົນກໍວ່າ ຫຍັງ ໜ້າຮັກຈັງ ເປັນທີ່ຮັກຈັງ. ວ້າວ ເສັດ ເສັດນະເວີຍບັດນີ້. ເລືອກໃຜເດ້ບັດນີ້ ເລືອກໃຜໃຈກໍເຈັບເດ້ບັດນີ້. ເຮົາກໍຕ້ອງຄຸຍຫຼາຍໆໄວ້ອີກ ມີຜູ້ໃໝ່ເຮົາກໍເອົາຜູ້ນີ້ເດ້. ເຜື່ອໄວ້ບໍ່? ເຜື່ອໄວ້ອີກ. ເນາະ ເຜື່ອໄວ້ຜູ້ບໍ່ໄດ້ເສຍໃຈເນາະເວີຍເນາະ. ຜູ້ໃດໄວ້ຜູ້ນັ້ນໄດ້ ເຈົ້າຂຽນລົງໄປໃນເຟສອັນນີ້. ມີບໍ່ ມີຢູ່ບໍ່? ຢູ່ສາວທາງຫາຍບໍ່? ຮະ? ຍັງບໍ່? ໂອ້ຍ ວ່າເລື່ອງຜູ້ສາວມັນຜູ້ຝາກເລີຍບາດນີ້. ເດີ ແລ້ວ. ຮະ ຍັງບໍ່? ບໍ່ຕິເພິ່ນໄດ໋ພີ່ນ້ອງເນາະ ເພິ່ນເປັນຜູ້ບ່າວ ຜູ້ບ່າວກໍຕ້ອງມີຜູ້ສາວຢູ່ແລ້ວ ແຕ່ວ່າກະມັນກະຕ້ອງໄດ້ເບິ່ງໄປກ່ອນ ອີ່ຫຍັງກະເນາະ ຄ່ອຍເປັນຄ່ອຍໄປ. ໃຜຊິບອກວ່າ ໂອ້ ຫ້າມມີຜູ້ສາວ ຫ້າມມັກຜູ້ສາວນີ້ ກະເປັນໄປບໍ່ໄດ້ເດ້ພີ່ນ້ອງເອີຍເນາະ ໃນຜູ້ບ່າວເນາະ ກໍເປັນໄປບໍ່ໄດ້ ເພິ່ນມາແຮງໄດ໋ຊ່ວງ ແລະເພິ່ນກະເຫັນທາງນ້ອງເພິ່ນດຸເພິ່ນໝັ່ນເນາະ ຂະຫຍັນ ເພິ່ນກະຢາກໃຫ້ໄດ້ພີ່ນ້ອງເອີຍເນາະ. ດີໃຈນຳນ້ອງເພິ່ນແຫຼະ ທີ່ວ່າມີຜູ້ຮັກຜູ້ແພງ ດີແລ້ວເນາະ. ແຫຼະ ຊື້ປາຂອງບໍ່ແສນ ມີຈັກເດືອນແລ້ວ ຄືວ່າມີນ້ອງນະ ຄືວ່າມີນ້ອງຈັກເດືອນແລ້ວ ໄດ້ຈັກເດືອນແລ້ວ? ຖາມເພິ່ນ ຫານ້ອງບອຍ ໄດ້ຈັກເດືອນແລ້ວ? ເດືອນໜຶ່ງ ຫາກໍໄດ້ເດືອນໜຶ່ງ. ອໍ ໄຂ່ກຳລັງຈະປັ້ນ ໄຂ່ກຳລັງໃສ່ໄຂ່ໄກ່ ກຳລັງຈໍ່ບໍ່? ກຳລັງຈໍ່ໄດ໋ພີ່ນ້ອງເອີຍ. ແມ່ນດີໆ ໄດ້ບາດນີ້ ບໍ່ໄດ້ຕົວະແລ້ວວ່າ ແມ່ນດີບໍ່? ຊວນພັດແຫຼະ ໄປກວດເບິ່ງບໍ່ຊະ? ບໍ່ ມີແຕ່ເມື່ອຍ ຕັ້ງແຕ່ມື້ທີ່ໄດ້ບໍ່ແສນ ມື້ຕັ້ງແຕ່ເຮົາຂຶ້ນນອນເທິງຕຸ່ມຜ້າ ເມື່ອຍມາແຕ່ມື້ນັ້ນ ມັນຕ້ອງ ເມື່ອຍເລີຍ. ຍັງໃຫ້ໄດ້ກວດເບິ່ງບໍ່? ຍັງບໍ່ ຫຼືວ່າໃດໆ? ບໍ່ແສນລະເຮັດໃຫ້ເພິ່ນລຸ້ນອີກແລ້ວບາດນີ້ ຊິມາກວດຜູ້ດຽວແລ້ວ ເອົາໄປໃຫ້ພວກລຸ້ນ ຕ້ອງກວດເບິ່ງໄດ໋ເນາະ ດຽວກ່ອນ ລຸ້ນໄປກ່ອນ ຢ້ານເຮົາໄປຫຼົງກິນເຫັດກິນຢານັ້ນນີ້ ບໍ່ໄດ້ກິນເລີຍນະ ຢາແກ້ປວດກໍປວດໃຫ້ກິນດຽວ ຜິດໃດ໋ ບໍ່ໄດ້ກິນເລີຍ ຄົນຕັ້ງທ້ອງນີ້ກິນເຫັດກິນຢາບໍ່ໄດ້ ເປັນໄຂ້ເປັນຫຍັງກໍ ໂອ້ ລຳບາກເດ້ ກິນຢາບໍ່ໄດ້. ເອົາລາວພີ່ນ້ອງເນາະ. ກັບແລ້ວບໍ່ທາງນ່ະ? ຈັກໃຫ້ໄດ້ມັນຢາກອ່ອນໆ ນີ້ນະ ນີ້ນະ. ຊ່າງເພິ່ນກໍເມືອແລ້ວເນາະ. ໂອ້ ພີ່ນ້ອງເອີຍ ບໍ່ແສນມາ ບໍ່ແສນມາເຊົ້າອີ່ຫຼີ ເບິ່ງ ບໍ່ແສນຕື່ນແຕ່ເດິກເດ້ ປ້າ ເບິ່ງນີ້ 6 ໂມງເລີຍ 6 ໂມງນີ້ຍັງຊ່ຳນີ້ຢູ່ນະ. ໂທ ຍາມນີ້ເນາະ ເບິ່ງນີ້ 6 ໂມງ 15 ນາທີ ຍັງແຈ້ງຢູ່ເລີຍ ແກ 6 ໂມງ 15 ນາທີ. ມື້ນີ້ຂໍເກັບແຮງໄວ້ກ່ອນເດີ ດຽວມື້ອື່ນຊິມາລຸຍນຳໃໝ່ເດີ. ກຳລັງຟື້ນໂຕແລ້ວ ກຳລັງເມື່ອຍດີດອກເອີຍ ບໍ່ ບໍ່ເປັນຫຍັງ ບໍ່ເປັນຫຍັງ. ອັນນີ້ກໍກ່ອນຊິມານີ້ກໍນອນໄດ້ຕື່ນໜຶ່ງພຸ້ນເດ້. ຈະເຊື່ອບໍ່ ບໍ່ແສນມື້ວານນີ້ ຮະ ເມົາຂີ້ຝຸ່ນເດ້ ເພິ່ນວ່າ ເສຍດາຍຢູ່ ນ້ອງເພິ່ນຄອງແລ້ວ ເວົ້າກັນໄວ້ວ່າຊິມາກິນແກງໜໍ່ໄມ້ນຳຢູ່ເດ້. ບັດນີ້ບັດທັງເຮືອນ ຢູ່ເຮືອນບັດວຽກກໍມີວຽກເຮືອນແດ່ພີ່ນ້ອງເນາະ ກໍເລີຍແບບຊ່ອຍເພິ່ນແດ່ຊີ້ນະ ຊ່ອຍມ້ຽນເຮືອນມ້ຽນຊານນັ້ນແຫຼະ ມັນຮົກພີ່ນ້ອງເອີຍ. ຖາມວ່າສາລີກັບເພິ່ນເດ້ ພໍ່ສາລີ ບໍ່ແສນມາບໍ່? ເຮີ້ຍ ຈັ່ງໃດເພິ່ນມາ ຈັ່ງໃດເພິ່ນມາວ່າ ຈົ່ງໄວ້ໃຫ້ໄດ້ແກ ຈະບໍ່ໄດ້ຈັບເອົາໂທລະສັບໄປເນາະ ປະໄວ້ເລີຍໂທລະສັບກັບໄປ. ເທື່ອໃດ ຮະ ເທື່ອໃດກໍ ຈົ່ງໄວ້ບໍ່? ຈົ່ງໄວ້ອີກ ຈົ່ງແມ່ນແລ້ວກໍ ບັດນີ້ເດ້ ຕອນນີ້ເດ້ ເບິດແລ້ວ ຕອນນີ້ບໍ່ເຫຼືອແລ້ວ ຕອນນີ້ບໍ່ເຫຼືອແລ້ວ ມື້ໜ້າແລ້ວ ມື້ໜ້າກ່ອນ ບໍ່ຍາກດອກເນາະ ແລ້ວໂອຍຫາວ່າໃຫ້ ວ່າອັນແກງຢູ່ກິນໃໝ່ ບໍ່ແສນ ນ້ອງໂອຍທຳໄດ້ ມື້ອື່ນກໍຫາງມື້ອື່ນໄດ້ມາຢູ່ມື້ອື່ນນະ ແຕ່ວ່າໃຫ້ມາໄດ້ເລີຍເນາະລູກ ຫາງມື້ອື່ນ ກົດອີກແລ້ວ ບໍ່ວ່າ ໂທຕາມແລ້ວບັດນີ້ ໄດ້ກໍດີຄືກັນ ບໍ່ແສນບໍ່ໄດ້ມາກໍຄົນອື່ນກໍໄດ້ກິນເບິດທຸກຄົນລະວ່າ ກໍໄດ້ກິນນຳ ແສນມາມື້ອື່ນກໍແກງໃຫ້ກິນ ຊື້ເຄື່ອງແກງມາເດີ ມື້ອື່ນຊິເຂົ້າມາຢູ່ພີ່ນ້ອງເອີຍເນາະ ເພາະວ່າຢູ່ພີ້ບໍ່ມີຫວັງຊື້ເຄື່ອງແກງ ແຄ່ນີ້ແຫຼະບາດນີ້ນະ ມື້ອື່ນຊິໄດ້ເຂົ້າມາຢູ່ ມາແຕ່ເຊົ້າຢູ່ ຊິເຂົ້າມາພ້ອມກັນກັບບໍ່ຈິດນັ້ນແຫຼະ ມື້ອື່ນເຂົາວ່ານັ້ນກະ ມື້ນີ້ເພິ່ນກໍມາສູ່ຢູ່ ແຕ່ວ່າມັນຍັງບໍ່ທັນໄດ້ແລ້ວນະ ກໍເລີຍ ເຂົ້າຢູ່ ພວກຊ່າງມັນຫິ້ວເຂົ້າໄວ້ເດ້. ເພິ່ນມາຮອດຈັກໂມງແລ້ວມື້ນີ້ບໍ່ຈິດນະ? 11 10 ໂມງ ອໍ 10 ໂມງ 11 ໂມງນີ້ແຫຼະ 10 ໂມງ 11 11 ໂມງເນາະ. ບໍ່ຈິດເພິ່ນມາ ເພິ່ນກໍແບບອ້າຍຕື່ນທຶກ ເພິ່ນກໍແບບຕາລອຍເດ້. ເອົ້າ ເພິ່ນຕະຫຼາດເດ້ມື້ນີ້ ລົງຕະຫຼາດ ແລ້ວລົງຕະຫຼາດນັດເດ້ ແຕ່ມື້ໃດຕະຫຼາດນັດກໍຕາລອຍເລີຍແຫຼະ. ເພິ່ນວ່າເມນູປາທູໃດ ມາລຸ່ມແລ້ວຫ້ອງລົງໃນຕີນຫຼັບ. ປາ ທູຕຳບັກຖົ່ວໄດ້ມື້ນີ້ ຕຳບັກຫຸ່ງໄດ້ມື້ນີ້ນະ. ມື້ອື່ນຕຳບັກຖົ່ວ ຕຳບັກຖົ່ວກໍແຊບໄດ້ພີ່ນ້ອງເອີຍເນາະ. ຕຳບັກຖົ່ວໝາກຫຸ່ງຄັກແລ້ວຊະ. ບໍ່ແຊນຍັງບໍ່ໄດ້ເຫັນເລີຍນະ. ຮະ? ບໍ່ແຊນ ຮະ? ຕ້ອງດຶງອອກມາເສື້ອ ເຈົ້າຢ່າຖ່າຍເດີ. ໃສ? ນີ້ເສື້ອໃນຕີນ ນັ້ນເສື້ອເຂົ້ານະ. ເອີ ນີ້ເສື້ອ ເສື້ອຫຍັງນີ້ນະ? ຮະ? ວ່າແລ້ວວ່າອະໄລກະ ຄ່ຳໆ ພີ່ນ້ອງເອີຍເນາະ. ກໍພໍດີແລ້ວ ຈັ່ງບໍ່ຮ້ອນປານໃດ. ເພື່ອນ ມາພີ້ດູ ຄືເປັນຕາແພງແທ້. ເອີ ເອົາເວີຍ ເອີ ເພິ່ນກໍມານອນຢູ່ນີ້ແຫຼະບັດນີ້ເນາະ. ນອນຢູ່ເຮືອນເພິ່ນແຫຼະ. ລູກຊາຍເພິ່ນມາບໍ່ເນາະ? ຈັກຄົນລູກຊາຍເພິ່ນ? ລູກຊາຍສີ່ ສີ່ຄົນບໍ່? ຊາຍຍິງໜຶ່ງ. 15,000 15,000. ໄປແຄບໄອ້ດີກວ່າລາວ. ກໍມີເງິນເສີຍແຕ່ ເງິນບໍ່ໃຊ້ລະ ຮະ? ເງິນບໍ່ໃຊ້ຫວາ? ເອົາໄວ້ໄປຢອດກະປຸກ ຢອດກະປຸກໄວ້ເດີ. ໂອ້ ນ້ອງໂອຍໃສ່ເສື້ອງາມເນາະ ນ້ອງໂອຍ. ໃຜຊື້ໃຫ້ນີ້ນ້ອງໂອຍ ເສື້ອລະ? ບ່າວ ບ່າວບອດ ບ່າວບອດ. ເອີ ເສື້ອຊ້າງ ມາແຕ່ຫຼວງພະບາງ ເພິ່ນບໍ່ຈັກກັນນີ້. ບໍ່ ຮ້ານເພິ່ນ ເພິ່ນນະ. ໂອ້ ຢູ່ຮ້ານເພິ່ນບໍ່? ເອົາເລີຍ ເພິ່ນແຈ້ງແລ້ວເດ້ ວ່າກັນຜູ້ໃດຢາກໄດ້ໄປຫ້າງໂລດເດີ. ເອີ ແມ່ນຢູ່ ແມ່ນຢູ່ ລາວເຄີຍແຈ້ງໄວ້ຢູ່ ຜູ້ໃດມີເສື້ອຜ້າ ຢາກຊື້ເສື້ອຊື້ຜ້າ ບອກກັນໂລດວ່າຊັ້ນເນາະ. ແລ້ວເພິ່ນຂາຍເສື້ອຜ້າເດ້. ງາມເດ້ ໃນເສື້ອຊ້າງ. ເອີ ໄປຫຼວງພະບາງແຮງຫຼາຍ ຫຼວງພະບາງຢູ່ວຽງຈັນນະ ລູກເສື້ອພວກນີ້ນະຫຼາຍ. ເອີ ພີ່ນ້ອງເອີຍ ໄປເບິ່ງເອົາແນວຢູ່ແນວກິນມາໃຫ້ກ່ອນ. ກິນເຂົ້າແລ້ວບໍ່ມື້ນີ້ເນາະ? ມີຫຍັງກິນມື້ນີ້? ຍັງບໍ່ທັນມີບໍ່? ເອີຍ ພີ່ນ້ອງເອີຍ ມາຢູ່ໃນກິນກໍບໍ່ມີຫຍັງດອກ ພີ່ນ້ອງເອີຍ ເປັນປຸ້ມເປັນເຟີນແຫຼະ ມາຝາກມາຕ້ອນນ້ອງເພິ່ນພໍໄດ້ກິນ. ໂອ້ ໝາກກ້ວຍເພິ່ນກໍ ໂອ້ ຫາຍໄປໄດ້ຫວີໜຶ່ງເນາະ ນ້ອງໂອຍ. ໝາກກ້ວຍຫາຍໄປໄດ້ຫວີໜຶ່ງເນາະ. ຫືມ ຈວດຫຍັງນະ? ເອົາແມ່ ເອົາບໍ່? ໄປເຮັດພວກຊອກໄປໄດ້ບໍ່? ຫຍັງ? ຮະ? ຄືຖົງໃຫຍ່ແທ້. ຖົງແລ້ວນີ້ ເບິ່ງຢູ່. ບໍ່ກ້າຈັບເດ້. ເອີ ຈັບເບິ່ງ. ຄືເຂົ້າປຸ້ນເນາະ. ເຂົ້າປຸ້ນ. ເອີ ເດົາເອົາ ເຮົານະຄືຮູ້ແລ້ວ. ຮູ້ແລ້ວບໍ່? ອີຫຍັງເຈົ້າເອົາ? ອັນນີ້ກໍຮູ້ແລ້ວ ໝີ່ຂາວໄປ. ໝີ່ ເອີ ແມ່ນແລ້ວ. ເອີ ຊ່ວຍຖືດີເນາະ. ເດີ ບໍ່ແຊນເດີ. ເອີ ແຕ່ຖົງນີ້ຄືຖົງປີ້ງໄກ່ຊິແມ່ນເລີຍເນາະ. ເອີ ເພິ່ນບໍ່ມີຖົງ. ຊື້ເຝີເດີ ຊື້ເຝີມາໃຫ້ກິນພີ່ນ້ອງເອີຍເນາະ ຊື້ເຝີມາຕ້ອນ. ເອີ ຢ່າຂຶ້ນເລັກໆໄປເຊົ້າ. ເຮີ້ຍ ເຈົ້າຄືຊິເອົາຂ້ອຍ ຂ້ອຍຍ່າງຕາມທາງແບບນີ້ນະ. ເອົາຄືເກົ່າແລ້ວ ເຮົາແຮງເອົາແລ້ວ. ແສບຕາໄປ. ເຮືອເຂົາບໍ່? ເອົາແບ່ງກັນກິນເດີນ້ອງເດີ. ຊື້ມາສອງຊຸດ ພີ່ນ້ອງ ສາມຊຸດ ໃຫ້ປະຕູ ໃຫ້ປະຕູແກ້ວຊຸດໜຶ່ງ. ພໍໄດ້ກິນ ໄດ້ກິນ ຊື້ຫຍັງມາຕ້ອນ ບໍ່ແຊນກໍໄດ້ເນາະ. ບໍ່ກິນກໍເຫັນເລີຍ. ແຊບຢູ່ໄດ໋ ເຜີຮ້ານລາວກໍໄດ້ ພໍກິນຢູ່ພີ່ນ້ອງເອີຍ. ຂອງບໍ່ນັ້ນເດ້ ຊື່ອັນນັ້ນມາຕອນແມ່ບຸ້ງເຮົາ ເນາະ ບໍ່ຮູ້ເນາະ. ໝາກກ້ຽງ. ເອີ ບໍ່ຮູ້ວ່າອັນ ມີຄົນຖອກຄົນທ້ອງບໍ່ເນາະ ກຳລັງຮູ້ກີ້ນີ້ເນາະ. ເອີ ມີແຕ່ຊື້ນົມອັນນັ້ນແຫຼະ ນົມອັນຄົນ ນົມຄົນທ້ອງ ນົມກາມີ. ມັນຊິມີນົມຄົນທ້ອງ ແອນມັມ ແອນມັມ ແອນມັມບໍ່ ຄືຫຍັງຈັກຢ່າງນີ້ແຫຼະ ປະມານນີ້ແຫຼະ. ຕ້ອງກວດເບິ່ງກ່ອນ ນີ້ວ່າກັນເນາະ ຈັກ ເອີ ໝັ້ນໃຈຊ່ຳໃດດີ? ຮະ? ກໍ 100 ບໍ່? ແມ່ນ. ຖາມຜູ້ນັ້ນດູນະ. ເອົ້າ ຖາມລາວຍັງ ລາວບໍ່ຊິຮູ້ຫຍັງຫັ້ນນະ. ລາວໝັ້ນໃຈຫຼາຍກວ່າເຮົາເດ້ນະ. ຄືຊ່າງວ່າສະບາຍດີ ເດີ ສວນຜັກໂຕນີ້ນະ ສວນຜັກບໍ່ແສນນີ້. ເວົ້າໄປທາງໃໝ່ໄດ້ບາດນີ້ ເວົ້າໄປທາງໃໝ່ໄດ້ບາດນີ້. ເປັນເລື່ອງກັນແລ້ວຊັ້ນລະ. ເປັນເລື່ອງ ເປັນເລື່ອງ ເປັນເລື່ອງ. ທາງເບິ່ງ ເສຍຊື່ມາກວດເບິ່ງ. ໃຊ້ໄວ້ໄດ້ກິນນະ. ສວນຜັກບໍ່ແສນ ເອົາໄວ້ເດີ ເອົາໄວ້ບໍ່ໃຫຍ່ເດີ. ອັນ ລົງໃຫ້ໄດ໋. ມັນໃຫຍ່ ມັນໃຫຍ່ ເອົາໄວ້ໃຫ້ເຈົ້າເລີຍໂຕ. ຈະມາຜັດກິນນີ້. ເຈົ້າຢ່າຈັບເດີໂຕນີ້. ຈັບໄດ້ຢູ່ເນາະ ຫົດນ້ຳຫົດໃນມັນແຫຼະເນາະ ດູແລແດ່ວ່າກະ ເອົາໃຫ້ໄດ້ກະ. ມັນເປັນແລ້ວຊັ້ນຊິກິນໄດ້ບາດນີ້. ໂອ້ ໝາກແຕງບໍ່ນະເນາະ? ໝາກແຕງໂຕນັ້ນ ອັນນີ້. ບໍ່ ຊ່ຳນີ້ນະ ມັນໃບຊ່ຳນີ້ນະ ເຮົາຫົດອັນຜຸຍຂຽວແຫຼະ ຊ່ຳນີ້ ເຮົາແສງເຄີຍປູກນະ. ບໍ່ ໂອ້ ມັນຊິຂຽວມຶກຂຶ້ນໂລດ. ຜຸຍຂາວ ເພາະຜຸຍຂາວໃບມັນຍັງໝາດ ຜຸຍຂຽວ ມັນຊິມີຜຸຍຂຽວອັນວ່າເປັນຖົງຫັ້ນເດ້. ເຮົາບໍ່ຕ້ອງຫົດຫຼາຍ ບໍ່ຕ້ອງປະສົມຫຼາຍ ປະສົມແບບພວກ ຖົງເທົ່າໃດບໍ່ແສນ? ມັນກໍບໍ່ແພງນະ ບໍ່ແສນກໍລືມແຫຼະ. 40 ນີ້ແຫຼະເນາະ. ເຮັດຮອດຢູ່. ຊື້ມາໃຫ້ແດ່. ເປັນຜຸຍຂຽວ ເປັນຜຸຍຂຽວ ເພາະວ່າຜຸຍນັ້ນນະ ແຕ່ວ່າເຮົາໃສ່ຫຼາຍບໍ່ໄດ້ ໃສ່ຫຼາຍກໍໃບມັນໄໝ້ ມັນເປັນແບບຊະນິດໄປຫົດເອົາຫັ້ນນະ. ໝໍລ້ຽງໄດ້ຜຸຍຂາວນີ້ ລ້ຽງສັດຈຸໆເລີຍ. ສັດຈຸໆ. ເຮົາກໍໃສ່ພໍອ່ອຍໆມັນກ່ອນ ໃສ່ໄດ້ຢູ່ຕອນນີ້ນະ ພີ່ນ້ອງເນາະ. ຄັນເຮົາຊິປູກແບບວ່າປອດສານດີໆ ກໍໃສ່ຝຸ່ນໃສ່ຜຸຍໄປຊີ້ກໍບໍ່ໄດ້ກິນຄືກັນນະ ບ້ານເຮົາກໍໄດ້ ອາດຊິປູກແບບວ່າທຳມະຊາດດີໆນະ ມັນກໍບໍ່ຢາກງາມຄືກັນ. ລູກນີ້ແຫຼະຕັກມັນນະ. ວ່າຂອງເຮົາອີກ ຕັກຝຸ່ນໄວ້. ຕັກຝຸ່ນ ຕັກຝຸ່ນແມ່ນຈະເປັນພະລັງເງິນ. ຄ່ຳແລ້ວໂອ້ຍ ບາດນີ້ ຈະໄດ້ກັບປ້າໄດ້ບາດນີ້ໄດ້ເດີ. ບໍ່ໃຫ້ນຳລາວບໍ່? ບໍ່ແຊນຄືບໍ່ຖາມເປັນຫຍັງມື້ວານນີ້? ຮະ? ບໍ່ຮູ້ຕິ ແຊນເຫັນຄລິບແລ້ວຕິ ຫຼືຍັງ? ເອົ້າ ວ່າຢູ່ວ່າບໍ່ໄດ້ຮູ້ຫຍັງ ວ່ານີ້ປ້າໂທລະສັບ ບໍ່ໄດ້ຈັບວ່າໂທລະສັບເລີຍ. ວ່າຊິສົ່ງໃຫ້ເພິ່ນວ່າຕັດລົງເນາະ ເຮົາກໍມີຢູ່ແລ້ວ. ເປັນຫຍັງ ເປັນຫຍັງຄືໄຫ້ ເປັນຫຍັງຄືໄຫ້? ອ້າວ ເປັນຫຍັງຈັ່ງຮູ້? ຈັກແຫຼະ ໄຫ້ເລື່ອງຫຍັງວະ? ພີ່ນ້ອງເອີຍເນາະ ຕົກຂ່າວອີກແລ້ວບາດນີ້ ຊິໄດ້ມາຄ່ຳ ມື້ໃດກໍມາຄ່ຳ ມື້ໃດກໍມາຄ່ຳ ມື້ໃດກໍມາແຕ່ດຶກ. ບໍ່ຮູ້ອີ່ຫຍັງເລີຍພີ່ນ້ອງເອີຍ ບໍ່ໄດ້ເບິ່ງໂທລະສັບຂ້ອຍກໍໄດ້ ປະເລີຍ ກາງຄືນມາກໍນອນເມື່ອຍບາດນີ້. ອັນນີ້ມັນນານໄດ້ກິນບໍ່ຊັ້ນ? ພີ່ ຮະ ນອກເລື່ອງອີກແລ້ວ ບໍ່ເວົ້າມັນສຸດແລ້ວບາດນີ້ ໄປທາງໃໝ່ອີກແລ້ວ. ໂອ້ ຮະ ເວົ້າໄດ້ແມ່ນະ ຢາກຮູ້ນີ້. ຈົ່ງໃຫ້ເຈົ້າໂດຍສະເພາະເລີຍນີ້. ອ້າວ ຈົ່ງໃຫ້ອີກແລ້ວ. ອໍ ຄັກແທ້ນີ້ພີ່ນ້ອງເອີຍ. ເລືອກເອົາ ຊິເອົາເຄືອໃດ? ໂອ້ ເຄືອນີ້ເດ້ງາມເນາະ. ເຄືອກຸ້ມເນາະ. ເຄືອກຸ້ມຫົວແກ້ວ. ພີ່ນ້ອງ ເພິ່ນໝາຍກ້ວຍໄວ້ໃຫ້ອີກແລ້ວ. ຜັກຫອມກໍອອກເລີຍເນາະ. ຖືວ່າອອກງ່າຍເດ້ນີ້ພີ່ນ້ອງເອີຍ. ຫອມປ້ອມຕິນີ້. ຫື? ຫອມປ້ອມຕິ. ແฮ่ ຫອມປ້ອມນີ້ນະ. ອັນນັ້ນຜັກກາດນີ້ນະ. ແມ່ນ ອັນນັ້ນຜັກກາດ. ໃນເລື່ອງແລ້ວນີ້ພໍໄດ້ກິນ. ບໍ່ປູກມັນກໍອອກໄວເດ້ ມັນກໍງາມເນາະ ມັນເປັນນ້ຳດິນເດ້ເນາະ. ຕົວນີ້ບໍ່ໄດ້ມີຫຍັງບໍ່ຕົວນີ້? ບໍ່ຕິ. ຍັງບໍ່ມີຫຍັງ. ໄດ້ກິນແລ້ວບໍ່ເຂົ້າມື້ນີ້? ຍັງຢູ່? ຍັງ. ຍັງ. ແລະພາກັນຢູ່ກັນກິນນຳກັນນັ້ນແຫຼະ ອັນບ່າວແສນຊື້ມາຕ້ອນນັ້ນແຫຼະພີ່ນ້ອງເອີຍ. ມັນເປັນເຝີເດີນ້ອງເດີ. ມີຫຍັງ ກໍຂອບອົກຂອບໃຈຫຼາຍ. ມີຫຍັງກໍກິນນຳກັນນັ້ນແຫຼະເດີ. ແບ່ງກັນກິນພີ່ນ້ອງເອີຍ. ກໍບໍ່ມີຫຍັງ ມາມື້ນີ້ກໍໄດ້ມາຫຼິ້ນມາຖາມໄຖ່ທາງນ້ອງເພິ່ນຄືເກົ່າຫັ້ນແຫຼະພີ່ນ້ອງເອີຍ. ມາຫຼິ້ນມາຫົວນຳ ແລ້ວກໍຊິພາກັນກັບ. ມາພີ່ເດີ. ມີລູກແລ້ວບໍ່ບາດນີ້? ພໍ່ກິນນີ້ກຳລັງຕັ້ງທ້ອງ. ສະບາຍດີ. ໂອ້ ຄັກໆ ຄັກໆ. ບ່າວແສນອາຍເລີຍ. ໂອ້ ຄົນລະສີເລີຍ. ໂອ້ ເປັນຕາແພງເນາະ. ຈັກ ຈັກເດືອນແລ້ວບໍ່? ຈັກເດືອນ ໃຊ້ຮອດປີແລ້ວຊັ້ນເນາະ. ເອົາ ຄືເຮັດໜ້າຊັ້ນລະບາດນີ້. ຮະ? ຈັກ. ໂອ້ ຄືຢູ່ເດ້ນ້ອງໂອຍ. ຄືຢູ່ຫວາ? ຄືຢູ່ບໍ່? ເອີ. ອາດຊິບໍ່ຄືພໍ່ກັບລູກເນາະ. ເອີ ພໍ່ຂາວໆ ແມ່ ຊ່ຳໄວ້ ຊ່ຳໄວ້ ພຸ້ນນະ ເບິ່ງໄດ້ບາດນີ້. ເອີ ເພິ່ນເບິ່ງພຸ້ນນະ ປື້ ຈະໄປລຳມັນຄັກເລີຍ. ຄືມາລຳແທ້. ເອີ ເອີ ອຸ້ຍ ເບິ່ງ ຕາບໍ່ພັບເລີຍບໍ່ແຊນ. ເອີ ເບິ່ງຄັກກະດີພຸ້ນນະ. ຕົນບໍ່ພັບຕາ. ເອີ. ບໍ່ພັບເລີຍ. ເອົ້າ. ເອີ ລູກໃຜເກາະ? ລູກໝູ່ຂອງນ້ອງນີ້ນະ. ນ້ອງໄດ້ລູກບັດແລ້ວ. ເອົາ ພີ່ນ້ອງເອີຍ ເອົາກ່ອນກໍໄດ້ກ່ອນ ນຳຫຼັງກໍໄດ້ນຳຫຼັງ. ໄປ ຢ່າມີແຕ່ຊິກັບປ່າກ່ອນ ບັດນີ້ມັນຄ່ຳແລ້ວພີ່ນ້ອງ. ບໍ່ລາວເມືອແລ້ວບໍ່? ຍັງບໍ່? ເຮືອນລາວຢູ່ໄກບໍ່? ຄືໄດ້ນີ້ ຄືໄດ້ນີ້ 3 ກິໂລ. ເບີຍ ເອີ ເອົາໃຈລໍ ເອົາໃຈລໍ ກຳລັງໄດ້ເດືອນໜຶ່ງ ຈັກໜ້ອຍກໍໄດ້ອຸບ. ຄືແລ້ວຕັດແລ້ວເນາະ ໂອເຄ ຄືຕັດ. ບໍ່ເຊັ່ນ ເອີ ບໍ່ເຊັ່ນກະຕາລອຍ. ຕາລອຍບໍ່? ເອີ ໄປ ຊິກັບປ່າກ່ອນເດີນ້ອງເດີ ຢູ່ດີມີແຮງເດີ ມື້ໜ້າມື້ໃນຈັ່ງວ່າຊິເຂົ້າມາຢ້ຽມໃໝ່ເດີ. ຜູ້ໃດຊິເຂົ້າມາພ້ອມກັນກັບບໍ່ຈິດເພິ່ນແຫຼະ ມື້ນີ້ກໍໄດ້. ໂດຍ ໂດຍ ເອົາ ຄ່ຳແລ້ວພີ່ນ້ອງເອີຍ ສະບາຍດີເດີນ້ອງເດີ. ໂດຍ ນີ້ມືດແລ້ວພີ່ນ້ອງເອີຍ ແຕ່ວ່າໃນກ້ອງມັນກະຍັງບໍ່ທັນໄດ້ມືດຄັກປານໃດ ແຕ່ວ່າມັນ ນີ້ມັນກະເລີ່ມມືດແລ້ວ ເລີ່ມແນມບໍ່ເຫັນແລ້ວເນາະ. ເອົາ ກະບໍ່ມີຫຍັງຫຼາຍ ມື້ນີ້ກະຊິໄດ້ຂໍຕົວລ່ຳລາໄປກ່ອນ. ຢູ່ດີມີແຮງເບິດທຸກຜູ້ທຸກຄົນ ພີ່ນ້ອງ ຜິດພາດຈັ່ງໃດກະຂໍໂທດຂໍອະໄພ. ມື້ນີ້ກະແວະວຽນມາຫຼິ້ນນຳນ້ອງແຕ ແລ້ວກະທາງນ້ອງໂອຍເພິ່ນເນາະ. ໄປ ສະ ລ່ຳລາໄປກ່ອນແລ້ວ ພີ່ນ້ອງ ຢູ່ດີມີແຮງເບິດທຸກຜູ້ທຸກຄົນ ສະບາຍດີເດີ ພີ່ນ້ອງເດີ.